ໄປກວດເບິດໂຮງໝໍນະ ລຸງຖະໜັດນີ້ ຊິໄປເບິ່ງເບິດໂຮງໝໍນະ ເຂົາສ້າງແບບໃດ ເຂົາພັດທະນາແບບໃດ. ເພາະມາຢູ່ນີ້ ລຸງກໍຢູ່ຕະຫຼອດຊີວິດລຸງເດ້ ຢູ່ນອກນີ້ນຳໂຮງໝໍນະ ຮູ້ຈັກປົວຄົນແບບໃດ ຮູ້ເບິດ ຕ້ອງການຫຍັງ ເຄື່ອງແພດເຄື່ອງໝໍນັ້ນ. ດັ່ງນັ້ນ ລຸງຊິໄປຊ່ອຍດ້ານນີ້ ສາທາລະນະສຸກນີ້ນະ ປະສົບການຂອງລຸງຢູ່ໃນຕ່າງປະເທດເຫັນເບິດ. ດັບແນ່ນອນພີ່ນ້ອງເອີຍ ແມ່ນພວກເຮົາຕ້ອງພາກັນປ່ຽນ ກຽດສັກສີເຮົາຈັ່ງຊິກັບຄືນມາໄດ້ ຄວາມເປັນລາວເຮົາຈັ່ງຊິຖືກຍອມຮັບໄດ້. ມະຫາອຳນາດເຂົາຮັບຢູ່ແລ້ວ ຄົນລາວນີ້ເຂົາວ່າເກັ່ງໄດ໋ ເຂົາຍ້ອງຄົນລາວເກັ່ງໄດ໋ ໃນການາດານີ້ ເຂົາວ່າຄົນລາວນີ້ບໍ່ປາກບໍ່ຕິງ ແຕ່ວ່າເກັ່ງໄດ໋ ການສຶກສາກໍດີໄດ໋. ຄັນຜູ້ໃດຮຽນເກັ່ງ ໂອ້ ມັນຕ້ອງສົ່ງເສີມໄດ໋ພີ່ນ້ອງເອີຍ ມັນຕ້ອງສະໜັບສະໜູນເດ້. ດັ່ງນັ້ນເມືອງລາວຂອງເຮົາຕໍ່ໄປນະ ເຮົາຕ້ອງເປັນລາວໃຈກວ້າງເດີ ຂໍໂທດ ໂອ້ ເປັນຄົນລາວໃຈກວ້າງ ເປັນຄົນລາວທີ່ວ່າມີຈິດໃຈເອື້ອເຟື້ອເກື້ອກູນ ເປັນຄົນລາວທີ່ເອື້ອເຟື້ອເຜື່ອແຜ່ເດີ ເປັນຄົນລາວທີ່ເຫັນແກ່ຄວາມຖືກຕ້ອງ ບໍ່ເຫັນແກ່ໂຕ. ພວກຕິດຢາເສບຕິດ ຕ້ອງເກັບມາຝຶກເບິດ. ຂ້າພະເຈົ້າຊິເປັນຄົນກຳກັບເອງພີ່ນ້ອງ ກຳກັບພວກຢາເສບຕິດ ຈະຫາເງິນມາສະໜັບສະໜູນ ຫາເງິນມາປົວເຂົາ ແລ້ວກໍໃຫ້ເຂົາອອກແຮງງານ ໃຫ້ເຂົາມີວຽກເຮັດງານທຳ ໃຫ້ເຂົາມີກິນມີຢາກ. ຜູ້ໃດທີ່ປົວດີແລ້ວ ເອົາໄປໃຫ້ຕັ້ງສ້າງຄອບຄົວ ໃຫ້ເງິນໄປສ້າງຄອບຄົວ. ພວກຕິດຢາເສບຕິດຫັ້ນນະ ຈະຕ້ອງແກ້ຕົວນີ້ກ່ອນ ເພາະອັນນີ້ແມ່ນໄພອັນຕະລາຍ ໄພພິບັດ. ດັ່ງທ່ານໂດນັລ ທຣຳ ໃນອາເມລິການີ້ ຄົນຕິດຢາອັນເຟັນຕານິນຫັ້ນນະ ໂອ້ ປານຜີກະສືພຸ້ນ ເຕັມເບິດອາເມລິການີ້ນະ. ແມ່ນຈີນເຮັດອອກມາທຳລາຍຄົນອາເມລິກາ ພີ່ນ້ອງ. ອາເມລິກາເຂົາຄຽດຢູ່ແລ້ວ. ມັນຜະລິດຢາເຟັນຕານິນສົ່ງອອກມານະ ມັນເຈດຕະນາບໍ່ດີເດ້. ມັນຊິທຳລາຍອາເມລິກາ ເຂົາຮູ້ ແຕ່ເຂົາບໍ່ເວົ້າ. ແຕ່ໃນໃຈເຂົາຄຽດແຮງໃດ໋ ອາເມລິກາຄຽດແຮງເດີ ຄຽດໃຫ້ຈີນນີ້ເດີ. ຢ່າເຖິງເວລາເຂົາໄດ້ເຮັດເດີ. ມີໜຶ່ງ ຄັນຍັງບໍ່ປ່ຽນແປງນະ ແຕ່ວ່າບັກສີນີ້ຊິໄປບໍ່ລອດເລີຍແຫຼະ ບໍ່ປີນີ້ກໍປີໜ້າແຫຼະ ບັກສີນີ້ນະ ໄປບໍ່ລອດ. ດຽວນີ້ມັນກຳລັງວຸ່ນວາຍຢ່າງໜັກ ຈີນກໍໄດ້. ເອົາ ມື້ນີ້ກໍຊິເອົາເທົ່ານີ້ແຫຼະ ມາບອກຂ່າວເທົ່ານີ້ແຫຼະ. ແຕ່ວ່າຕຽມໃຈໄວ້ພີ່ນ້ອງ ຕຽມໃຈໄວ້ເບິດເດີ. ສຳລັບກອງທັບນັ້ນ ເຮົາຕັ້ງແນ່ນອນ ເຮົາມີແນ່ນອນ. ວັນທີ 23 ມີນານີ້ເປັນວັນກອງທັບ. ດຽວນີ້ທະຫານໃນອາເມລິກາ ທະຫານໃນການາດາ ທົ່ວໂລກ ໃຫ້ຈຸຈອດກັນເປັນບ່ອນດຽວ Join Force ນັກຮົບເກົ່າ ອັນໃດກໍຢ່າ ຈອຍກັນ ມາບໍ່ໄດ້ກໍຢູ່ບ່ອນໃຜບ່ອນມັນສະຫຼອງ ແຕ່ວ່າໃຫ້ຈອຍກັນ ມີເວັບໄຊອັນດຽວຈອຍກັນ. ເຮົາຈະພະຍາຍາມ organize ໃຫ້ເດີ. ຜູ້ໃດທີ່ມີບັນຫາຕິດຕໍ່ກັນບໍ່ໄດ້ ຂາດການນຳ ຂາດການເວົ້າການວ່າ ຂາດການສື່ສານ ຕິດຕໍ່ມາຫາຂ້າພະເຈົ້າ ພວກກອງທັບນີ້ນະ ພວກທະຫານນີ້ນະ ຂ້າພະເຈົ້າຈະປະສານຈິດປະສານໃຈໃຫ້ເດີ. ສຳລັບພວກການເມືອງກໍແມ່ນມານີ້ ຂ້າພະເຈົ້າຊິຈອດໃຫ້ ໃຫ້ໄປເຖິງລາຊະວົງ ໃຫ້ໄປເຖິງສະຖາບັນ ຂ້າພະເຈົ້າຮັບໜ້າທີ່ນີ້ເດີ ພີ່ນ້ອງ. ຂອບອົກຂອບໃຈຫຼາຍໆ ອຳລາພາຈາກພີ່ນ້ອງແຕ່ນີ້ຕໍ່ໄປເດີ ມື້ນີ້ເດີ. ພົບກັນໃໝ່ໃນມື້ອື່ນ ບາຍບາຍ ໂຊກດີທຸກຄົນ. ໄປຕິດຕາມ ກົດໄລ ກົດແຊເພງໃຫ້